ທ່ານກຳລັງຮັບຟັງ SBS Radio ລາວ. ອິດສະຣາແອລໄດ້ຕົກລົງຢຸດຍິງເປັນເວລາ 10 ມື້ກັບລັດຖະບານເລບານອນ ຫຼັງຈາກການເຈລະຈາໃນວໍຊິງຕັນເມື່ອບໍ່ດົນມານີ້. ຮິສໂບລາບໍ່ໄດ້ມີສ່ວນຮ່ວມໂດຍກົງໃນການເຈລະຈາ, ແຕ່ເບິ່ງຄືວ່າເຕັມໃຈທີ່ຈະສະໜັບສະໜູນການສະຫງົບເສິກຊົ່ວຄາວ. ປະທານາທິບໍດີ ໂດນັລ ທຣຳ ຂອງສະຫະລັດອາເມລິກາກ່າວວ່າ ການເຈລະຈາລະດັບຜູ້ນຳຄາດວ່າຈະຕາມມາໃນສອງສາມມື້ຂ້າງໜ້າ. ທີ ມິດເຊລ ລາຍງານ. ມີການສະເຫຼີມສະຫຼອງໃນເມືອງຊີດອນຂອງເລບານອນ ຫຼັງຈາກປະທານາທິບໍດີ ໂດນັລ ທຣຳ ຂອງອາເມລິກາ ໄດ້ປະກາດເຖິງການຢຸດຍິງພ້ອມກັບອິດສະຣາແອລເປັນເວລາ 10 ມື້. And that'll be great. And they'll be meeting, probably coming to the White House over the next four or five days. ແລະ ນັ້ນຈະເປັນສິ່ງທີ່ຍິ່ງໃຫຍ່ ແລະ ເຂົາເຈົ້າຈະພົບກັນ, ອາດຈະມາທີ່ White House ໃນໄລຍະສີ່ ຫຼື ຫ້າມື້ຕໍ່ໄປ ແລະ ນັ້ນຈະເປັນເທື່ອທຳອິດທີ່ເຂົາເຈົ້າໄດ້ພົບກັນໃນ 44 ປີ. ການສະຫງົບເສິກຊົ່ວຄາວ ຊຶ່ງມີຜົນບັງຄັບໃຊ້ໃນຕອນເຊົ້າຂອງວັນທີ 17 ເມສາ ຕາມເວລາພາກຕາເວັນອອກຂອງອົດສະຕຣາລີ ໄດ້ຮັບການຕ້ອນຮັບຈາກນາຍົກລັດຖະມົນຕີເລບານອນ ນາວາຟ ຊາລາມ. ລາວກ່າວໃນສື່ສານມວນຊົນວ່າ ມັນເປັນຂໍ້ຮຽກຮ້ອງສຳຄັນຂອງເລບານອນ ໃນລະຫວ່າງການເຈລະຈາລະດັບເອກອັກຄະທູດໃນວໍຊິງຕັນເມື່ອບໍ່ດົນມານີ້. ນາຍົກລັດຖະມົນຕີອິດສະຣາແອລ ເບັນຈາມິນ ເນທັນຢາຮູ ກໍໄດ້ກ່າວອີກວ່າ ລາວຍອມຮັບການຢຸດຍິງນັ້ນ. This balance has changed in such a way that we have begun to receive calls from Lebanon in the past month. ຄວາມສົມດຸນນີ້ໄດ້ປ່ຽນໄປ ໃນຕອນທີ່ພວກເຮົາໄດ້ເລີ່ມຮັບໂທລະສັບຈາກເລບານອນໃນເດືອນທີ່ຜ່ານມາ ເພື່ອຈັດການການເຈລະຈາສັນຕິພາບໂດຍກົງລະຫວ່າງພວກເຮົາ ແລະ ພວກເຂົາ, ຊຶ່ງເປັນເລື່ອງທີ່ບໍ່ເຄີຍເກີດຂຶ້ນເປັນເວລາຫຼາຍກວ່າ 40 ປີ. ຂ້າພະເຈົ້າໄດ້ຕົກລົງກັບການຮຽກຮ້ອງນີ້ ແລະ ຂ້າພະເຈົ້າໄດ້ຕົກລົງທີ່ຈະຢຸດຍິງຊົ່ວຄາວເປັນເວລາ 10 ມື້ ເພື່ອສ້າງຄວາມກ້າວໜ້າຂອງຂໍ້ຕົກລົງທີ່ພວກເຮົາໄດ້ເລີ່ມຕົ້ນເຈລະຈາກັບກອງປະຊຸມເອກອັກຄະທູດໃນວໍຊິງຕັນ. ອິບຣາຮິມ ອາລ ມູຊາວີ ສະມາຊິກສະພາຮິສໂບລາ ກ່າວວ່າ ກຸ່ມທະຫານຈະປະຕິບັດຕາມການຢຸດຍິງຢ່າງລະມັດລະວັງ ຖ້າຫາກອິດສະຣາແອລຢຸດການໂຈມຕີ. ບໍ່ວ່າການປົດອາວຸດຂອງຮິສໂບລາຈະເປັນບັນຫາສຳຄັນໃນການເຈລະຈາທີ່ຈະມີຂຶ້ນຫຼືບໍ່, ໂດຍທີ່ອິດສະຣາແອລລະບຸວ່າມັນຍັງເປັນເງື່ອນໄຂສຳລັບສັນຕິພາບໃນໄລຍະຍາວ. ການຍຶດຄອງຂອງອິດສະຣາແອລໃນເຂດທີ່ເອີ້ນວ່າເຂດຄວາມໝັ້ນຄົງ ຫຼື Security Buffer ທາງພາກໃຕ້ຂອງເລບານອນກໍຈະເປັນບັນຫາສຳຄັນຄືກັນ. ເບັນຈາມິນ ເນທັນຢາຮູ ກ່າວວ່າ ເຂດຄວາມໝັ້ນຄົງ ຫຼື Security Buffer ໄລຍະ 10 ກິໂລແມັດ ຈະຍັງຄົງຢູ່ຕະຫຼອດໃນການຢຸດຍິງ. ແດນນີ ເດນັນ ແມ່ນອັກຄະທູດຂອງອິດສະຣາແອລປະຈຳສະຫະປະຊາຊາດ. We will have to follow very carefully what's happening on the ground, and if we will feel ພວກເຮົາຕ້ອງປະຕິບັດຢ່າງລະມັດລະວັງຕໍ່ສິ່ງທີ່ກຳລັງເກີດຂຶ້ນຢູ່ເທິງພື້ນດິນ ແລະ ຖ້າຫາກພວກເຮົາຮູ້ສຶກວ່າຖືກຄຸກຄາມ, ພວກເຮົາຈະຕອບໂຕ້. ແລະ ພວກເຮົາຈະບໍ່ໄປໃສ, ພວກເຮົາກຳລັງຮັກສາຕຳແໜ່ງຂອງພວກເຮົາ. ຮິສໂບລາກ່າວໃນຖະແຫຼງການວ່າ ການຢຸດຍິງໃດໆກໍຕາມຕ້ອງຄອບຄຸມທົ່ວທຸກເຂດເລບານອນ ແລະ ບໍ່ຄວນປ່ອຍໃຫ້ສັດຕູອິດສະຣາແອລມີເສລີພາບໃນການເຄື່ອນໄຫວ. And we all know that, you know, the problem is not with the Lebanese government, the problem is with Hezbollah. ພວກເຮົາທຸກຄົນຮູ້ວ່າ ແລະ ທ່ານຮູ້ວ່າ ບັນຫາບໍ່ແມ່ນກັບລັດຖະບານເລບານອນ, ບັນຫາມັນຢູ່ທີ່ຮິສໂບລາ ແລະ ມັນຈະເປັນຄວາມທ້າທາຍ. ພວກເຮົາເຊື່ອໃນການເຈລະຈາໂດຍກົງກັບເລບານອນ, ແຕ່ພວກເຮົາຮູ້ເຖິງຄວາມຊັບຊ້ອນທີ່ທ່ານເຈລະຈາກັບລັດຖະບານເລບານອນ. ແຕ່ຮິສໂບລາ ເຂົາເຈົ້າບໍ່ໄດ້ຮັບຄຳສັ່ງຈາກລັດຖະບານເລບານອນ, ເຂົາເຈົ້າຮັບຄຳສັ່ງຈາກອີຣານ. ພວກເຮົາຮູ້ວ່າມັນຊັບຊ້ອນ, ແຕ່ພວກເຮົາເຕັມໃຈທີ່ຈະລອງເບິ່ງ. ກອງທັບເລບານອນໄດ້ລາຍງານເຖິງການລະເມີດການຢຸດຍິງຂອງກອງທັບອິດສະຣາແອລ, ຮວມທັງການຍິງໂຈມຕີໝູ່ບ້ານຕ່າງໆເປັນໄລຍະໆຢູ່ທາງພາກໃຕ້ຂອງປະເທດ. ອິດສະຣາແອລໄດ້ທຳລາຍໝູ່ບ້ານທັງໝົດຢູ່ທາງໃຕ້ ໂດຍໃຊ້ຍຸດທະວິທີທີ່ຄ້າຍຄືກັນກັບການຂັດແຍ່ງຂອງກາຊາ ແລະ ຖືກວິພາກວິຈານດ້ວຍການຖືກກ່າວຫາວ່າໃຊ້ຟອສຟໍຣັສຂາວທີ່ຜິດກົດໝາຍ. ທາງການເລບານອນກ່າວວ່າ ອິດສະຣາແອລໄດ້ສັງຫານປະຊາຊົນຫຼາຍກວ່າ 2,000 ຄົນ ແລະ ເຮັດໃຫ້ມີຜູ້ພັດຖິ່ນຫຼາຍກວ່າ 1 ລ້ານຄົນ ນັບຕັ້ງແຕ່ການສູ້ຮົບກັບເຮສໂບລາໄດ້ເລີ່ມຕົ້ນໃນເດືອນມີນາ. ໂດຍທີ່ມີການຢຸດຍິງໃນເວລານີ້, ອິບຣາຮິມ ມາກດີ ຜູ້ພັດຖິ່ນຄົນໜຶ່ງກ່າວວ່າ ລາວວາງແຜນທີ່ຈະກັບຄືນບ້ານຂອງລາວຢູ່ນອກເມືອງທາງໃຕ້ຂອງເບຣຸດ. Of course, we are the people of Dahiyeh, and of course we want to return. Of course, for us, ແນ່ນອນ, ພວກເຮົາເປັນຊາວເມືອງດາເຮຍ ແລະ ແນ່ນອນວ່າພວກເຮົາຕ້ອງການກັບມາ. ແນ່ນອນ, ສຳລັບພວກເຮົາມັນງ່າຍກວ່າສຳລັບຜູ້ຄົນຢູ່ພາກໃຕ້, ຊຸມຊົນໃຕ້ ຫຼື ເບຄາ. ພວກເຮົາມາຈາກເມືອງດາເຮຍ, ສະນັ້ນມັນຈຶ່ງງ່າຍສຳລັບພວກເຮົາທີ່ຈະກາງຜ້າເຕັນ ແລະ ພັກຢູ່ທີ່ນັ້ນ. ຊາວເລບານອນທີ່ພັດຖິ່ນພາຍໃນເຊັ່ນມາກດີ ຈະສາມາດຢູ່ໃນເມືອງເບຣຸດໄດ້ດົນປານໃດ, ບໍ່ວ່າແຕ່ເຂດຢູ່ທາງໃຕ້ຍັງຕ້ອງຖ້າເບິ່ງກັນອີກຕໍ່ໄປ. ແລະ ບໍ່ວ່າການຢຸດຍິງນີ້ຈະມີຜົນກະທົບອັນໃຫຍ່ຫຼວງທົ່ວພູມິພາກ, ໃນຂະນະທີ່ອາເມລິກາ ແລະ ອີຣານຕ້ອງການຄວາມຄືບໜ້າໃນການເຈລະຈາໃນວົງກວ້າງ. ໃນຄວາມຂັດແຍ່ງທີ່ວ່າເລບານອນຮ່ວມຢູ່ໃນການຢຸດຍິງລະຫວ່າງອີຣານ, ອິດສະຣາເອວ ແລະ ອາເມລິກາຫຼືບໍ່ ກໍເປັນອຸປະສັກຕໍ່ຂໍ້ຕົກລົງຖາວອນ. ບັດນີ້ ໂດນັລ ທຣຳ ໄດ້ກ່າວໃນສື່ສານມວນຊົນວ່າ ການເຈລະຈາແບບໂຕຕໍ່ໂຕເທື່ອທີສອງ ອາດເກີດຂຶ້ນໃນປາກິສຖານໃນທ້າຍອາທິດ. I would go to Pakistan, yeah. Pakistan has been great. They've been so good. Islamabad, I might go. ຂ້າພະເຈົ້າຈະໄປປາກິສຖານ. ປາກິສຖານກໍຍິ່ງໃຫຍ່. ເຂົາເຈົ້າດີຫຼາຍ. ອິດສະລາມາບັດ, ຂ້າພະເຈົ້າຈະໄປ. ຂ້າພະເຈົ້າອາດຈະໄປ. ຖ້າຫາກຂໍ້ຕົກລົງນັ້ນຖືກລົງນາມໃນເມືອງອິດສະລາມາບັດ, ຂ້າພະເຈົ້າອາດຈະໄປ. ນາຍພົນ ອາຊິມ ມູເນຍ ເປັນຄົນດີ. ນາຍົກລັດຖະມົນຕີ ເຊບາສ ຊາຣິຟ ເປັນຄົນດີແທ້ໆໃນປາກິສຖານ. ສະນັ້ນ ຂ້າພະເຈົ້າອາດຈະໄປ. ເຂົາເຈົ້າຕ້ອງການຂ້າພະເຈົ້າ. ຜູ້ຄົນທາງພາກໃຕ້ຂອງເລບານອນຢາກກັບຄືນໄປຫາໝູ່ບ້ານທີ່ເຫຼືອຢູ່, ຊຶ່ງອາດຈະຍາກຫຼາຍຂຶ້ນ ຫຼັງຈາກມີລາຍງານວ່າອິດສະຣາເອວໄດ້ທຳລາຍຂົວສຸດທ້າຍທີ່ຂ້າມແມ່ນ້ຳລິທານີ. ໃນເມືອງຄາສມີເຢ ພາກໃຕ້ຂອງເລບານອນ, ວຽກງານການສ້ອມແປງຂົວທີ່ເສຍຫາຍໄດ້ເລີ່ມຂຶ້ນແລ້ວ. ມັນແມ່ນສັນຍານຂອງຄວາມຫວັງຂອງການຢຸດສູ້ຮົບທີ່ອ່ອນແອນີ້. ລາຍງານໂດຍ ທີ ມິດເຊວ ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.